ປີນີ້ກະມີຂ່າວມາເນາະທຸກຄົນເນາະ ຄືສະຫວັນນະເຂດເຮົາ ຫຍັງເກາະ ເພິ່ນປະກາດວ່າໃຫ້ຫຼິ້ນຕັ້ງແຕ່ 6 ໂມງເຊົ້າ 6 ໂມງແລງໃຫ້ເລີກທຸກຢ່າງເລີຍເນາະ ຖ້າບໍ່ເລີກຈະພາກັນໃສ່ກົດລະບຽບເນາະທຸກຄົນເນາະ. ຖ້າວ່າເຈົ້ານັ້ນຮັກ ກໍຢ່າຄິດເຂົ້າມາຫຼອກກັນ ຢ່າມາເຮັດໃຫ້ຂ້ອຍຕ້ອງນອນຝັນ ແລ້ວກໍຄິດໄປເອງ ຄິດໄປໄກ. ກຣາບສະບາຍດີເນາະທຸກຄົນເນາະ ມື້ນີ້ມາເຈີກັບຊ່ອງອາລັນ MT ເດີ. ມື້ນີ້ກໍເປັນໃກ້ຊິວັນສົງການແລ້ວທຸກຄົນເນາະ ລົດລາງພາຫະນະກໍເລີ່ມຫຼາຍຂຶ້ນເນາະ ແຕ່ວ່າເຮົາຊິພະຍາຍາມບໍ່ເດີນທາງເນາະ ແຕ່ວ່າມື້ນີ້ຈະເປັນການເດີນທາງມື້ສຸດທ້າຍກ່ອນຈະວັນສົງການເນາະ ຄືເຮົາມາຊື້ໂທລະສັບໃຫ້ອານັນເນາະທຸກຄົນ. ວ່າຊິເຊີໄພເພິ່ນຫັ້ນນະ ແຕ່ວ່າເພິ່ນໜ້າຈະຮູ້ແລ້ວແຫຼະ ເພາະວ່າບອກເພິ່ນວ່າ ມື້ວັນເກີດຈະເອົານັ້ນນີ້ ແຕ່ຄວາມຈິງເຮົາເອົາໃຫ້ແລ້ວໃດ໋ ຂອງຂວັນວັນເກີດນະ ໃຫ້ກ່ອນໜ້ານີ້ອີກ ຄືມີປີກຫຼອກປີກລົດ ເກມ PS2 ເຮົາກໍເອົາໃຫ້ເນາະ PlayStation 2 ຫັ້ນນະ ແລ້ວກະອີ່ຫຍັງ ອັນນ່າ ຜ້າປູພື້ນ ຂອງແຕ່ງລົດເຮົາຊື້ໃຫ້ເບິດນະ ປ່ຽນລໍ້ແມັກໜ້າໃຫ້ອີກ ໃສ່ກະແຈໃຫ້ອີກ ລ່າສຸດນີ້ກະໃສ່ກະແຈເບາະຫຼັງເພິ່ນເນາະ ເພິ່ນວ່າໝູ່ມັກເອົາລົດເພິ່ນໄປຂີ່ຫຼິ້ນເນາະ ກໍເລີຍຊື້ກະແຈໃສ່ເບາະຫຼັງໃຫ້ເພິ່ນ. ແຕ່ວ່າມື້ນີ້ກໍຄືເຮົາມາຊື້ໂທລະສັບໃຫ້ເພິ່ນ ກໍມີເງິນເຮົາ ເງິນອາລິດ ເງິນອາລິຕ້າເນາະ ຊ່ອຍກັນອອກກັນຊື້ໃຫ້ອັນນັ້ນ ກໍໂທລະສັບກໍບໍ່ໄດ້ແພງດອກ ແຕ່ກໍແພງເຕີບຫັ້ນແຫຼະເນາະ 10,000 ກວ່າບາດເນາະທຸກຄົນເນາະ ປະມານ 12,000 13,000 ເປັນໂທລະສັບມືສອງ ສະພາບດີເນາະ ເປັນ Samsung ດຽວຈະພາທຸກຄົນໄປເບິ່ງວ່າ Samsung ອີ່ຫຍັງເນາະ ແຕ່ວ່າສີຊົມພູຫວານແຫວວເດ້ທຸກຄົນເນາະ ມັນເຫຼືອສອງເຄື່ອງສຸດທ້າຍເນາະ ສີດຽວກັນເບິດເລີຍ. ເຮົາວ່າຊິຊື້ແຕ່ດົນແລ້ວ ແຕ່ວ່າການເງິນບໍ່ສະດວກເນາະ ທຳອິດຫາຕົກລົງກັນວ່າ ຊິເກັບກັນຜູ້ລະ 100 ຫຼຽນວ່າຊັ້ນເດ ຊື້ໃຫ້ອັນນັ້ນ ແລ້ວບັດນີ້ເອື້ອຍສອງຄົນເພິ່ນວ່າຢາກໃຫ້ເພິ່ນໃຊ້ iPhone 12 ວ່າຊັ້ນເດ ອັນນັ້ນລະວ່າ ໂອ້ຍ ອັນນັ້ນບໍ່ມັກ iPhone 12 ວ່າ ອັນນັ້ນຢາກເລືອກເອງເນາະ ຢາກຕັດສິນໃຈເອງ ບໍ່ຢາກໃຫ້ຜູ້ນັ້ນຜູ້ນີ້ມາແນະນຳ ເພາະວ່າໃຫ້ເພິ່ນເລືອກເອງ ຄັນມັນຜິດພາດກໍໃຫ້ເພິ່ນຮູ້ຈັກເອງນະທຸກຄົນເນາະ. ກໍແມ່ນຄວາມເພິ່ນຢູ່ ໃນເຮືອນນະ ຄັນຊິເວົ້າແລ້ວກໍ ອ້າຍນ້ອງມີແຕ່ໃຊ້ iPhone ເບິດເນາະ ເຮົາກໍ 13 ເມຍ 12 ອາລິດ 16 ອາລິຕ້າ 15 ເນາະ ອັນນັ້ນແຫວກແນວເນາະ ໄປທາງອີ່ປາ ອີ່ປາເຮົາກໍຫາກໍຊື້ໃຫ້ໂຕອັນ Note 20 ເນາະ Note 20 ທຳມະດາ ແຕ່ອັນນັ້ນຈະເປັນ ເຮີ້ຍ ອຸບອິບໄວ້ດີກວ່າ ຈະໄປເບິ່ງຢູ່ຮ້ານເນາະ ວ່າຊິບໍ່ບອກ ວ່າຊິບອກຊ້ຳ. ຕອນນີ້ເຮົາຮອດຕົວເມືອງສະຫວັນແລ້ວທຸກຄົນເນາະ ລົດບໍ່ທັນຫຼາຍມື້ນີ້ ມື້ອື່ນລົດໜ້າຈະຕຶງເຕີບໜຶ່ງເນາະທຸກຄົນເນາະ. ປີນີ້ເຮົາບໍ່ຮູ້ວ່າເຮົາຊິໄດ້ເຂົ້າມາຖ່າຍບັນຍາກາດໃຫ້ທຸກຄົນເບິ່ງບໍ່ເນາະ ແຕ່ອາດຈະໄດ້ມາ ເພາະວ່າແຕ່ລະປີເຮົາກໍໄດ້ມາສົມ ເຂົາເອີ້ນຫຍັງວ່າ ເຮັດບຸນ ສົມມາທາດຍ່າ ສົມມາທາດຍ່າເນາະ ທາດປູ່ກັບຍ່າເຮົາເນາະ ແຕ່ລະປີ ແຕ່ລະປີກໍບາງເທື່ອກໍເຮັດໃສ່ສົງການເລີຍ ບາງເທື່ອກໍເຮັດຫຼັງສົງການໄປອີກເນາະ. ແຕ່ບໍ່ຮູ້ປີນີ້ເພິ່ນຊິເຮັດແບບໃດເນາະ. ປີກາຍນີ້ເຮັດໃສ່ສົງການແລ້ວເນາະ. ແມ່ນ ເຮັດໃສ່ສົງການ ບໍ່ ປີກ່ອນໆນີ້ເຮັດຫຼັງສົງການ ແລ້ວບັດນີ້ແຕ່ລະຄົນຫັ້ນ ເອີ້ນວ່າຫຍັງວະ ມັນບໍ່ວ່າງຫັ້ນນະ ຫຼັງສົງການໄປແລ້ວບໍ່ມີໃຜວ່າງ ເພາະວ່າໃຜກໍເຮັດວຽກເຮັດງານຂອງຕົວເອງເດ້ ມື້ສົງການໃຜກໍພັກ ກໍເລີຍວ່າ ມາເຮັດຊື່ມື້ສົງການຫັ້ນແຫຼະ. ປີນີ້ຍັງບໍ່ຮູ້ ປີນີ້ກະມີຂ່າວມາເນາະທຸກຄົນເນາະ ຄືສະຫວັນນະເຂດເຮົາ ຫຍັງເກາະ ເພິ່ນປະກາດວ່າໃຫ້ຫຼິ້ນຕັ້ງແຕ່ 6 ໂມງເຊົ້າ 6 ໂມງແລງໃຫ້ເລີກທຸກຢ່າງເລີຍເນາະ ຖ້າບໍ່ເລີກຈະພາກັນໃສ່ກົດລະບຽບເນາະທຸກຄົນເນາະ ກໍຄືເກັບຕອກເກັບຕູ້ ໄໝເງິນໄໝຄຳແຫຼະເນາະ ເຈົ້າໜ້າທີ່ເນາະ ກໍໜ້າທີ່ເພິ່ນເດ້ ກໍຊິວ່ານີ້ ຄັນເດິກໄປເດິກໄປແຫຼະ ເອີ້ນວ່າຫຍັງ ມັນດູແລກັນຍາກເນາະທຸກຄົນເນາະ ການສັນຈອນໄປມາມັນກະຊິ ເອີ້ນວ່າຫຍັງວະ ເຈົ້າໜ້າທີ່ເພິ່ນກະເບິ່ງບໍ່ທົ່ວເນາະ ເພິ່ນກະຢາກນອນເນາະ ເພິ່ນກະເລີຍວ່າກຳນົດ 6 ໂມງເຊົ້າຫາ 6 ໂມງແລງເນາະ ພໍດີ ສຳລັບເສັ້ນໃນເມືອງເນາະ ຫາກບໍ່ຮູ້ວ່າແຖວເຂດນອກກະຊິແບບນີ້ບໍ່. ຊິເຮັດໄດ້ບໍ່ລະ ເທົ່ານັ້ນແຫຼະ ຕັ້ງ ມາເບິ່ງອີກເທື່ອໜຶ່ງເນາະວ່າ ປະຊາຊົນເຮົາຊິຕາມມັນເພິ່ນບອກບໍ່ ແຕ່ກະຊິລອຍໆລີ້ໆນີ້ຫັ້ນແຫຼະເນາະ ເຈົ້າໜ້າທີ່ມາແລ້ວກະເກັບ ເຈົ້າໜ້າທີ່ກາຍແລ້ວກະເປີດ ໄປຊີ້ນະ ຄືແຕ່ລະປີຫັ້ນນະທຸກຄົນເນາະ. ກະເຂົ້າໃຈເຈົ້າໜ້າທີ່ເພິ່ນຢູ່ເນາະ ເພິ່ນຕ້ອງເຮັດວຽກເດ້ ເວລາມີງານມີຫຍັງນີ້ເພິ່ນຕ້ອງດູແລການສັນຈອນໄປມາເດ້ ຈະໄດ້ມີເລື່ອງມີລາວນັ້ນນີ້ ເອົາກະຍາກເພິ່ນອີກ ເຂົ້າໃຈເພິ່ນຢູ່ໃນມຸມຂອງເພິ່ນເນາະ ໃນມຸມໄວລຸ້ນເຮົາກໍເຂົ້າໃຈໃນມຸມໄວລຸ້ນອີກເນາະ ເຮົາກໍໃຜຊິຢາກຫຼິ້ນແຕ່ 6 ໂມງປິດ 6 ໂມງເຮົາກຳລັງຫາກັນເລີ່ມ ກຳລັງມ່ວນ ກຳລັງມ່ວນ. ເນາະ ເລື່ອງຂອງໃນເມືອງເນາະ ເຮົາຢູ່ບ້ານນອກບໍ່ເປັນຫຍັງຕິ. ຫຼິ້ນຢູ່ສວນພຸ້ນເນາະ. ໂອ້ ຫຼິ້ນກັບໃຜເນາະ ເຮົາກໍບໍ່ຮູ້ປີນີ້ເຮົາຊິຫຼິ້ນກັບໃຜເນາະທຸກຄົນເນາະ. ຊົງຊິເຫງົາ. ເມືອຫຍັງ? ເມືອປາກເຊ. ໄປປາກເຊ. ໂອ້ ບໍ່ຢາກເດີນທາງນະສົງການ. ເມືອພໍ່ມາລິຕາເດ້. ບໍ່ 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 ຢູ່ກັບພໍ່ກັບແມ່ນີ້ແຫຼະ ວ່າແຕ່ລະປີບໍ່ໄດ້ຢູ່ຈັກເທື່ອ. ທຸກຄົນເນາະ ໄປເຈີກັນຢູ່ຮ້ານໂທລະສັບພຸ້ນແຫຼະເນາະ. ຮ້ານໂທລະສັບເຈົ້າເກົ່າເຈົ້າເດີມເນາະ ທີ່ເຮົາເຄີຍຊື້ນຳຕະຫຼອດ ປະມານສີ່ຫ້າໜ່ວຍແລ້ວ ເຮົາຊື້ໃນຮ້ານນີ້ເນາະ. ໄປ. ໄດ້ມາແລ້ວທຸກຄົນ ນີ້ ໄດ້ອິນຟິນິຕີ້ເນາະ ແທ້ບໍ່ແມ່ນ ອັນນີ້ຖົງຢາງເພິ່ນຊື່ໆ. ດຽວເປີດໃໝ່ກ່ອນ. ນີ້ ເຫັນບໍ່ທຸກຄົນ ລຸ້ນຫຍັງນີ້? ດຽວຈົກມາໃຫ້ທຸກຄົນເບິ່ງ ນັ້ນກໍຄື ແທນ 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 ຮູ້ໄໝລຸ້ນອະໄລ? ຊຳຊຸງ S20 Ultra ເນາະ ລຸ້ນສຸດທ້າຍຂອງໂນ້ດເນາະ. ເອົາ ເຂົາເວົ້າໂນ້ດຫຼືເວົ້າ S ມາກິນວະ? ໂນ້ດ 20 Ultra ເນາະທຸກຄົນເນາະ. ລຸ້ນ 256 ເນາະ ແຣມ 12 ກິກ ໂຕ 500 ກິກກະພັດແຣມມີແຕ່ແປດໜຶ່ງ ຢ້ານອັນນັ້ນແບບວ່າຕັດຕໍ່ຖ່າຍຄລິບນັ້ນນີ້ຫັ້ນນະ ຢ້ານມັນບໍ່ແຮງຫັ້ນນະ ກໍເລີຍເອົາໂຕນີ້ຊະ. ກ້ອງກໍງາມເນາະ ສີຈໍນີ້ມັກແຮງທຸກຄົນເນາະ ມັນແບບນີ້ເນາະ ມັນຈໍໂຄ້ງ ມັນແບບມີຊິກເນເຈີເລເຢີຄັສຕອມຫັ້ນນະ. ດຽວຊິເປີດແສງຈ້ຳໃຫ້ທຸກຄົນເບິ່ງ ນີ້ ນີ້ ນີ້ເນາະທຸກຄົນ ປະມານນີ້. ດຽວເຮົາຈະໄປທຳການຕິດຟອກຕິດຟິມ ແລ້ວກະຕິດໄຮໂດຣເຈວ. ຈັກເວົ້າຫຍັງ ຕິດຟອກຕິດຟິມ ຕິດໄຮໂດຣເຈວ ຕິດຟິມໄຮໂດຣເຈວ ແລ້ວກະຊື້ເຄສໃຫ້ເພິ່ນເນາະ ຊັ້ນມັນບໍ່ແລ້ວ ຈົນໃຫ້ພັດວ່າເອົາໄປພັດໂປກເປກນັ້ນນີ້ເນາະ. ທຸກຄົນ ໄປເຈີກັນຢູ່ຮ້ານຟິມເນາະ. ຊິໄປຮ້ານອ້າຍຮັກເນາະ ເພິ່ນເຄີຍໄປເປີດຮ້ານຢູ່ດົງເຫັນແຫຼະ ເພິ່ນມາເປີດຢູ່ສະຫວັນແລ້ວ. ໄປ ມາເບິ່ງກັນວ່າເພິ່ນຊິເປີດບໍ່ມື້ນີ້ ຫຼືວ່າປິດ ປິດພັກຜ່ອນແລ້ວ. ທຸກຄົນຂັບລົດກັນເດີ. A few moments later. ມາຮອດມາເຖິງຮ້ານພີ່ຊາຍເຮົາແລ້ວເນາະທຸກຄົນເນາະ. ຮ້ານໂຈອີ້ໂມບາຍຄລີນິກ ວ້າ ໂອ້ໂຫ ມີລົດໂຊອີກ. ເຮລໂລ ສາມຄົນນີ້ແຫຼະ. ໂອ້ ຄັກເນາະ ຄັກເນາະ ເຊົ່າເອົາບໍ່? ດຽວມາຢູ່ພີ້ ດຽວທັກທາຍເຈົ້າຂອງຮ້ານເນາະທຸກຄົນເນາະ. ເຈົ້າຂອງຮ້ານຍັງໂສດເດ້ນີ້ ອັນນີ້ນີ້ ຄິດຕົວະ ເຈົ້າຂອງຮ້ານໂສດເດີ. ເຢ້ ມາແລ້ວໂສດໂລດ. ໂອ້ ສະບາຍດີ ຂໍຕ້ອນຮັບເຂົ້າສູ່ໂຈອີ້ໂມບາຍຄລີນິກ. ໂອ້ ກົດເຊັກໂທລະສັບໃຫ້ແດ່ເດີ. ບໍ່ແມ່ນດອກ ໃຫ້ຕິດຟິມອະນາໄມ ຊື້ໃຫ້ນ້ອງຊາຍ ນ້ອງຊາຍຫຼ້າ. ເອົາຟິມໄຮໂດຣເຈວເນາະ. ແມ່ນ ຫຼືວ່າມີຟິມອັນອື່ນບໍ່? ມີແຕ່ໄຮໂດຣເຈວສຳລັບລຸ້ນນີ້. ອໍ ຫຼັງມາເດ້ຊະ. ຫຼັງບໍ່? ຫຼັງກະຕິດເປັນລາຍກຣາຟິກກໍໄດ້. ເອົາກຣາຟິກເດີເນາະ ເອົາມາເລືອກຂອງ ເອົາໃຫ້ມັນແບບດູແພງຫັ້ນນະ. ແພງ ບໍ່ຮົກເກີນໄປ ບໍ່ແມ່ນເດັກນ້ອຍຫັ້ນນະ. ຕອນນີ້ກຳລັງເລືອກຟິມໄຮໂດຣເຈວນະທຸກຄົນນະ. ອັນນີ້ຟິມຫຼັງ ຈະເປັນພວກນີ້ ມັນຈະເຫັນສີໂທລະສັບນີ້ເຫັນເປັນລາຍ. ເອົາແບບພວກລຸຍ ຫຼືວ່າກຸດຊີກໍໄດ້ປະ ຫຼືວ່າເວີຊາເຊມີບໍ່? ດີອໍ ບໍ່ ຜູ້ຍິງຈະໄດ້ລາຍແບບມິນິມອລ ມິນິມອລ. ມີຕົວເລືອກແລ້ວ ມີຕົວນີ້. ລຸຍ ມີຄົນເອົາແລ້ວເນາະ. ສີດຽວກັນເລີຍເນາະ. ດຽວເລືອກກ່ອນ. ໂອເຄ ຕົວເລືອກນີ້ ໜ້າຈໍນີ້ມີແບບໃສກັບແບບດ້ານ ມີລາຄາ 80 ກັບຂອງໂຟກັສ 250. ເອົາແບບໃສຫັ້ນແຫຼະ ລຸ້ນແບບນ້ຳບໍ່ເກາະຫັ້ນນະ ມີບໍ່? ນ້ຳບໍ່ເກາະ ນີ້ແບບດ້ານ ກັນຮອຍນິ້ວມື. ມັນພັດບໍ່ໃສ. ບໍ່ໃສ ແຕ່ວ່າເປັນແບບດ້ານ ບໍ່ແມ່ນກັນເສື່ອມ. ເອົາແບບໃສຫັ້ນແຫຼະ. ແບບໃສເນາະ. ແບບໃສທຳມະດາ. ເອົາເທົ່າໃດ? ເອົາລາຄາ 80 ຫຼື 250? ເອົາເທົ່າໃດກໍ 200. 250. 250 ອີກ ຖືກເທົ່າໃດວະ? 160,000 ລື່ນກັນສອງເທົ່າ ຂອງໂຟກັສ 250. ແລ້ວພວກອັນນີ້ເດ້ຊະ? ອັນນີ້ບໍ່ 80 ພັນ. ບໍ່ມີສ່ວນຫຼຸດບໍ່? ອັນນີ້ລາຄາໂປແຫຼະ ປົກກະຕິຕິດ 100,000 ນະຄັບ ໂປຫຼຸດ 80 ສອງ ເອົາລວມກັນດຽວໄລ່ຫຼຸດໃຫ້. ຟິມມັນມີໂຕເທົ່າໃດເກາະ? 80. 80 ກັບ 250. 250. 250 ກັບ 160,000. ຟິມຈໍຫັ້ນແຫຼະ ຈໍມັນເປັນຈໍໂຄ້ງເດ້. ຈໍໂຄ້ງ ແມ່ນ. ເຮົາຕ້ອງ ເຊຟ ເຊຟເຕີບໆໜຶ່ງຢູ່. ເອົາໂຕດີໄປເລີຍໄປ. ດີແລ້ວ. ເກັບແຕ່ຈົບ ແບບໃສເນາະ. ແບບໃສ ໂຟກັສເລີຍ. ເອົາເປັນນຽນໆເດ້ ນຽນກິບ. ນຽນ. ເຄສດ້ວຍຊະ. ເຄສ ເຮົາຈະໄປຖາມຮ້ານຊຳຊຸງ ເຄສເອົາດຽວເທົ່ານັ້ນກໍພໍລະ. ອັນນີ້ຄືຫຍັງນະ? ຟິມຫຼັງ. ເປັນຟິມທາງຫຼັງ ເວລາຕິດອອກມາຈະເປັນແສງ. ຂ້ອຍກໍເລືອກໃຫ້ຢູ່ ມີດີອອກດີອໍນັ້ນນີ້. ມາສາມຄົນນີ້. ຈ້າ. ມາຫຼິ້ນບໍ່? ຕັ້ງມາຊື້ໂທລະສັບ ມື້ອື່ນວັນເກີດມັນເດ້. ໄປອັນນັ້ນບໍ່? ແມ່ນ ນີ້ ໂອ້ຍ ວາຊາເຊຈະວ່າດີກວ່າ. ເດ້ ຄືອັນນີ້ເນາະ ມັນເປັນລາຍແບບຄົນນີ້ນະ ຕິດອອກມານີ້ ຈະເຫັນສີໂທລະສັບ ຈະເຫັນເປັນລາຍ. ນີ້ ອ້າວ ເຈົ້າຍັງເປີດຄລິບຢູ່. ເອີຍ. ສະບາຍດີ ແມ່ຕີສະໃພ້ບ້ານສວນເດີ. ຂ້ອຍລະບໍ່ໄດ້ເບິ່ງຮອດອັນນີ້. ປີກໃໝ່ຢູ່ເດ້. ແປວ່າຫຍັງເອີຍ? ຫຍັງ? ມັນແປໄດ້ສອງຄຳ. ອາມີຮະ ກອງທັບ. ກອງທັບ ແລ້ວກໍຫຍັງເກາະ? ມັນຊິມີຫຍັງ? ນາງຄຳ. ແຕ່ບໍ່ໄດ້ສະກົດເປັນກອງທັບ. ບໍ່ໄດ້ສະກົດຄຳວ່າກອງທັບ ກັບອາມີຄືກັນຊື່ໆ. ໂອ້ ອາມີ. ແມ່ນ. ຢູ່ກັບໃຜ? ລວມຄຳຂອງແມ່ ຢູ່ກັບໃຜນະ? ຢູ່ກັບໃຜ? ຄັນໂຕນີ້ນະບໍ່ເປັນສີເລີຍເນາະ. ມັນຊິເຫັນເປັນລາຍນີ້ເລີຍ ເປັນສີນີ້ເລີຍ. ແຕ່ຖ້າພວກນີ້ມັນຊິເຫັນສີໂທລະສັບ. ນີ້ໆ ແບບນີ້. ຫາກໂຕອັນຊູພຣີມນີ້ເບິ່ງດູ ໂຕນີ້ແດງເດີງໆ. ນີ້ກໍ ມັນແບບເປັນອັນນີ້ເນາະ. ເອົາລາຍໃດ? ຫຶ? ມັນຊິເດັກນ້ອຍໂພດເນາະ ຈະໄດ້ໃສ່ເຄສຄືເກົ່າ. ນີ້ສີນີ້ເຂົ້າກັບໂທລະສັບ. ບໍ່ ຂ້ອຍເອົາອັນວາຊາເຊ ລຽບຫຼູນະຈ໊ະ. ນີ້ທຸກຄົນ ເຮົາເລືອກໂຕນີ້ແລ້ວທຸກຄົນເນາະ. ໂອ້ຍ ໂອ້ ຢ່າຊວນ ຢ່າຊວນ ບໍ່ ບໍ່ ບໍ່. ຫາກະຟື້ນນີ້ ເຈົ້າຂອງຮ້ານຊວນກິນເຫຼົ້າ. ເພິ່ນເວົ້າກັບເຮົາວ່າຂ້ອຍລາບແລ້ວ ເພິ່ນກິນຢູ່ເຮືອນໂດຍຕ້ອຍວ່າຊັ້ນ. ບໍ່ ລາບແລ້ວ ກິນແບບເຂົາຫັ້ນເນາະ. ອັນນີ້ກໍໄປນີ້ແຫຼະ. ເຂົາເງິນເຫຼົ້າໃຫ້ ຄືເງິນເບຍນີ້ແຫຼະ. ຮູ້ສຶກວ່າໄປກິນຢູ່ເຮືອນເຂົາວ່າເບຍເຫຼົ້າບໍ່ແພງເລີຍນະ ນີ້ຄືກວດ 20 ພັນ. ທຸກຄົນ ໃຫ້ເຂົາຕິດກ່ອນເນາະ. ຮ້ານສາວແປ້ງເນາະ ໃຜສົນໃຈກະສາມາດເອົາໂທລະສັບມາກວດເຊັກຟຣີໄດ້ເນາະທຸກຄົນ. ຂອງ ພັກຄລິບໄປກ່ອນເນາະທຸກຄົນເນາະ. ດຽວຕິດແລ້ວມັນຊິເປັນຈັ່ງໃດເນາະ ຖ້າມາເບິ່ງກັນ ໜ້າຈະຮູ້ແນ່ນອນ. A few moments later. ເສັດສິ້ນແລ້ວນະທຸກຄົນ ນີ້ ເວີຊາເຊ ສວຍໆ. ໂອ້ຍ ຈັ່ງໃດກໍຊິໄປໃສ່ເຄສຄືເກົ່າ. ໂທລະສັບນີ້ມັນເປັນໂທລະສັບກວ້າງເນາະ ຟິມພັດຟິມນ້ອຍໆໜຶ່ງ ກໍເລີຍອອກມາປະມານນີ້. ໃສ່ເຄສກໍບັງໄປແລ້ວ ເຮົາໃສ່ເພາະບໍ່ຢາກໃຫ້ມັນກັດຊື່ໆ. ບໍ່ໃຫ້ກັນຝາຫຼັງແຕກ ກັນຝາຫຼັງແຕກ ແລ້ວກໍກັນນັ້ນນີ້ ກັນຮອຍເນາະ. ສວຍເໝືອນເດີມນະທຸກຄົນ. ໂອເຄ ດຽວຈັກໜ່ອຍເຮົາຊິພາໄປຊື້ເຄສເນາະ ອັນໜຶ່ງພໍ. ໄປທຸກຄົນ ບາຍບາຍ. ເອົາ ໂອເຄ ເລີ່ມປາຕີ້ເນາະ ແຖວນີ້ເນາະທຸກຄົນເນາະ ຫຼັງໂຮງຮຽນຈີນນະ. ໄປ ດຽວເຮົາຈະໄປຊື້ເຄສນະ ແລ້ວກໍໄປຫາໝໍ ແລ້ວກໍເມືອເນາະທຸກຄົນ ເພາະວ່າເຮົາຢ້ານຝົນຕົກຢູ່ດົງເຫັນຫັ້ນນະ. ອີ່ປາອີ່ແມ່ກໍໄປທຳບຸນແລ້ວເນາະ. ໄປທຸກຄົນ ໄປເຈີກັນ. ທຸກຄົນ ຕອນນີ້ກໍເປັນມື້ວັນເກີດອ້າຍນັນເນາະທຸກຄົນເນາະ. ຕັດພາບມາມື້ນີ້ ມື້ວານນີ້ພາລູກໄປກວດ ແລ້ວກໍບໍ່ໄດ້ຖ່າຍຕໍ່ເລີຍ ໃຫ້ເມຍຖ່າຍເນາະ. ແລ້ວມື້ນີ້ເຮົາຊິເອົາສາຍສາກໄປໃຫ້ອ້າຍນັນກ່ອນເນາະ. ດຽວມື້ແລງເຮົາຈະຖ່າຍຄລິບວັນເກີດເພິ່ນອີກຕ່າງຫາກເນາະ. ເຮົາຈະປິດຄລິບເນາະ ເອົາສາຍສາກເພິ່ນກ່ອນ ໃຫ້ເພິ່ນຮູ້ວ່າເພິ່ນໄດ້ແນ່ນອນຫັ້ນນະ. ມື້ແລງເຮົາຈະເອົາໃຫ້ເພິ່ນເນາະ ໂທລະສັບເນາະ ພ້ອມກັບເອື້ອຍກັບອັນນ່ານ້ອງທັງສອງຄົນຊິມາເນາະ. ທຸກຄົນ ຕອນນີ້ກໍຊິເອົາຂອງກິນອອກໄປກ່ອນເນາະ. ຂອງກິນຢູ່ຂ້າງຫຼັງພຸ້ນ ຢູ່ຫຼັງພຸ້ນເນາະ. ຈະເຮົາຊິເອົາເປັບຊີຂຶ້ນ ເອົາເຄື່ອງດື່ມຂຶ້ນ ແລ້ວກໍອອກໄປສວນ ອອກໄປໃຫ້ພີ່ນ້ອງປ້ອງປາຍເຮັດກິນຖ້າ ເພາະອີ່ແມ່ໄປ ເພິ່ນໄປອັນນ່າ ບຸນອີກແລ້ວເນາະ ບຸນເຮືອນແມ່ຫົງ. ເຊີນພະອາຈານແຊມຈາກມື້ຄືນນີ້ໄປເຮືອນແມ່ຫົງຕໍ່ເລີຍ. ເອົາບຸນນຳກັນເນາະທຸກຄົນເນາະ. ຕອນນີ້ເຮົາກໍຊິໄດ້ໄປສວນກ່ອນເນາະທຸກຄົນເນາະ ເອົາແນວກິນໄປ ແລ້ວກໍຊິໄປປິດຄລິບຢູ່ພຸ້ນແຫຼະເນາະ. ເອົາສາຍສາກໄປໃຫ້ນັ້ນເນາະ ໄປເບິ່ງປະຕິກິລິຍາເພິ່ນເນາະ ວ່າເພິ່ນຊິຈັ່ງໃດເນາະ. ໄປ ມາຮອດຊອກຮອດສວນແລ້ວ. ປ້າ ພໍ່ດອຍຫາກໍມາເນາະ ມາມື້ວານນີ້ຫວາ? ຮອດກີ້ນີ້ ບໍ່ ເປັນໄດຫຼານນ້ອຍ? ແຮງໆຢູ່. ແຮງ ເດ້ຊະ ເວລາມັນກິນກັບມັນຖ່າຍແລ້ວມັນໄຖ. ຄືກັນ. ມາ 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 ນັ້ນ ນີ້. ໂອ້ ໂຊໄປສັງ ໄປເອົາສາຍສາກມາໃຫ້ຊື່ໆ. ທັກທາຍກ້ອງແດ່. ນີ້ເຮົາເບິ່ງກ່ອນ. ສະຫວັດດີນະທຸກຄົນ ມື້ນີ້ກໍວັນເກີດເຮົາແລ້ວ. ເຢ້ ຊິເປັນຄລິບສອງເນາະທຸກຄົນເນາະ. ຕອນນີ້ໃຫ້ນັ້ນຂົນເຄື່ອງກ່ອນ ເຈົ້າຂອງວັນເກີດຕ້ອງຂົນເຄື່ອງເດ້. ໃສ່ໝູ່ເຈົ້າຫະ? ຮະ ກໍຊວນເຂົາປະມານ 2 ໂມງເຄິ່ງນີ້ແຫຼະ ເພາະວ່າບາງຄົນເຂົາກໍມີວຽກງານ. ກໍຜູ້ໃດວ່າງແລ້ວກໍໃຫ້ເຂົາມາຂົນເຄື່ອງຊ່ອຍ. ຂົນເອງກັບວັນເກີດ. ວັນເກີດຈະຕ້ອງເຈົ້າພາບ ຈະຕ້ອງເຮັດເອງ. ຈັດເອງເດ້. ອໍ ແນ່ນອນຫຼາຍ. ໃສ່ໝາກປຸ້ງເອົາມາເປົ່າໃຊ່ໄໝ? ຕິດໝາກປຸ້ງ ທອດຮອດດອກຮອດແດກ. ປາ ອັນເອົາໄປກ່ອນໂລດ ທາງຫຼັງລະວັງແຕ່ແມວກິນ. ຂ້ອຍອຸດສ່າຊື້ສາຍສາກມາໃຫ້. ໂອ້ ໂທລະສັບຫັ້ນພຸ້ນແຫຼະ ວັນເກີດເຈົ້າປີໜ້າພຸ້ນແຫຼະ. ຂະຫຍັບໄປ ຂະຫຍັບໄປ. ບໍ່ຍອມເລີຍ. ລະວັງເຫ່ຍ. ເຄື່ອງຂອງກໍຊິມີປະມານນີ້ເນາະທຸກຄົນເນາະ ມາກຽມໄວ້ນະ. ຈະມີພີ່ນ້ອງມາອີກເນາະ ເອື້ອຍນົກ ເອື້ອຍດາວ ມາເຮັດຊ່ອຍ ເຂົາແມ່ນອກແມ່ນວຍ ແມ່ດອກ. ໃຫ້ເຈົ້າຂອງວັນເກີດເພິ່ນຄົນກ່ອນເນາະ. ເຮົາກໍຊິໄດ້ປິດຄລິບໄປເນາະທຸກຄົນເນາະ. ສຳລັບຄລິບນີ້ເຮົາກໍຊິໄດ້ຈົບແຫຼະ ເພາະວ່າໄປຖ້າຖ່າຍມື້ແລງເນາະທຸກຄົນເນາະ. ວັນເກີດອັນນັ້ນແທ້ໆພຸ້ນແຫຼະຈັ່ງຊິຖ່າຍ. ມື້ນີ້ກໍເປັນຄລິບແບບວ່າຊື້ໂທລະສັບໃຫ້ນັ້ນນະ. ທຸກຄົນກໍໄດ້ຮູ້ແລ້ວວ່າລຸ້ນຫຍັງເນາະ. ຖ້າເບິ່ງມື້ແລງເນາະ ອາລິດອາລິຕາມາສົ່ງມອບນຳກັນເນາະທຸກຄົນເນາະ. ສຳລັບຄລິບນີ້ກໍຊິຈົບໄປພຽງສ່ຳນີ້ເດີທຸກຄົນເດີ. ຂໍທຸກຄົນກົດໄລ ກົດ Subscribe ໃຫ້ຊ່ອງອາລັນ MT ແດ່ເດີ. ບໍ່ໄດ້ຄ່ອຍຖ່າຍຄລິບລົງກໍຢ່າວ່າກັນເດີທຸກຄົນເດີ. ສຳລັບຄລິບນີ້ກໍບາຍບາຍ.